ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບພໍ້ກັບບ່າວໄຊ ມື້ນີ້ບ່າວໄຊກໍພາມາເລາະເບິ່ງສວນ ເບິ່ງສວນກາເຟ. ນີ້ສວນກາເຟ ນີ້ຈະເປັນສວນກາເຟເຮົາເອງເດີ ສວນກາເຟກາງ. ດຽວຈະເປັນຈັ່ງໃດຕິດຕາມບ່າວໄຊສາລະວັນນີ້ເດີ. ໄປເບິ່ງໝາກກາເຟກັນເລີຍ. ໄປ ໄປ ເອົາມາ ຈະເປັນຖຽງເຮົາກ່ອນ. ນີ້ ເຮົາ ເພາະວ່າກາເຟຝຸ່ນບໍ່ເຂົ້າ. ນີ້ ຕົວນີ້ມັນສຸກ ນີ້ເປັນຂີ້ກາເຟ ຈະມາໃສ່ຝຸ່ນນີ້ ແຕ່ວ່າເຮົາເບິ່ງກ່ອນ ແລ້ວນີ້ ໄປເບິ່ງກັນເລີຍ. ນີ້ນະ ສຸກຂະໜາດໃດ ເພາະວ່າຝຸ່ນບໍ່ເຂົ້າ ມັນບໍ່ງາມ. ອາດຈະປະມານ ອັນນັ້ນໃສ່ກາເຟໜ້ອຍກັນ ລອງເປີດ ໃສ່ກາເຟໜ້ອຍ ສ່ວນກະບໍ່ໄດ້ ເພາະວ່າສ່ວນມັນເຮັດຕາຕາຍ ບໍ່ຂະໜາດໃດ. ຖ້າເຮົາໃສ່ຝຸ່ນພຽງພໍ ຈະເປັນງາມ. ສາວສວນໜ້າດູ ໄປເບິ່ງ ໄປຕິດຕາມບ່າວໄຊໜ້າດູວ່າ ສວນບ່າວໄຊ ງາມດີ. ນີ້ ບໍ່ຂະໜາດໃດ. ດຽວຝາກຕິດຕາມບ່າວໄຊເດີເນາະ ທາງຢູທູບ ທາງເຟສບຸກ ທາງຕິກຕັອກ ຕິກຕັອກ ບ່າວໄຊສາລະວັນ ເຟສບຸກ ບ່າວໄຊສາລະວັນ ຝາກຕິດຕາມບ່າວໄຊ ໂຄສະນາ ຈະມີຫຼາຍແບບ ອັບເດດຄລິບ ຂໍຄລິບເດີ.